ສະບາຍດີເດີພີ່ນ້ອງ ຕື່ນເຊົ້າມາ ມາກິນເຂົ້າເນາະ. ຂອງຂ້ອຍຮອດແລ້ວບໍ່? ຮອດຢູ່ບໍ່? ມາດາເພິ່ນແຕ່ງພາເຂົ້າ. ຄັນຮອດຊິຂີ່ໄປເອົາ ແລ້ວກະຈັ່ງອອກເມືອ ກະທ່ອມເພິ່ນພີ່ນ້ອງ. ຍັງອີກຈັກມື້ກ່ອນ ກ່ອນເຮົາຊິເດີນທາງອອກເມືອ. ຈີນີ້ມັນຊິໄຫ້ແຫຼະ ຄິດຮອດບ້ານ. ປ້າສຸກພາມາແວ່ ແຕ່ເມື່ອວານພຸ້ນແຫຼະພີ່ນ້ອງ. ສະບາຍດີເດີພີ່ນ້ອງ. ສະບາຍດີເດີ. ຄືຕັ້ງໄກແທ້. ຈົ່ມຫຍັງຈ້າ ຈົ່ມອີຫຍັງ? ເຂົ້າເຊົ້າກໍກາຍເປັນທ່ຽງແລ້ວກໍສະບາຍດີຈ້າ ຍິນດີຕ້ອນຮັບ ສູດເຈ້ອຳມາລາ 5000 ປີ. ເຈົ້າບໍ່ເຮັດເອງນີ້ເຈ້? ແມ່ນ. ເດີພີ່ນ້ອງ ແຕ່ເຊົ້າ ກິນເຂົ້າ. ປ້າ ລາວໄດ້ນອນ ໄດ້ລຸກຫຼືບໍ່ໄດ້ນອນ? ລາວຫຍັງ? ມາ ມາ ພີ່ນ້ອງຈ້າ ກິນເຂົ້ານຳກັນເດີຈ້າ. ມີແຕ່ດຳກັບເຄັມ. ບໍ່ ຂ້ອຍທອດໃສ່ອັນແປ້ງ ມັນບໍ່ເຄັມດອກ ຂ້ອຍໃສ່ທັງເກືອທັງປາແດກ. ໂອ້ ເພິ່ງຊິຊິປາແດກກໍໃສ່. ໂອ້ຍ ແຊບຢູ່. ຍັງເດີ ຕອນທ່ຽງ ໂອເຄ. ໜ້າຈະບໍ່ທັນດອກ ໃຫ້ເຂົາສົ່ງຕໍ່ໃຫ້ກໍໄດ້. ຮອດຕອນທ່ຽງ. ບໍ່ ເພາະວ່າດຽວຕອນທ່ຽງເຊັກໃຫ້. ອາຫານວັນນີ້ກໍຈະມີ ຕົ້ມຈືດ ທອດຊີ້ໂຄງແບ້ ໂອ້ຍ ແລ້ວກໍຜັດກະເພົາກຸ້ງໃສ່ໝູສັບ ແລ້ວກໍແກງຈືດ. ເຮັດແກງຈືດເດີ. ຊີ້ໂຄງແບ້ ໂຄງໝາ ອຳມາລາມັກກິນໝາເດ້. ແມ່ນບໍ່ຫະ? ຫາເວົ້າ ເອົາຄວາມຈິງມາຫາເວົ້າ. ຂໍນຳ ຄົນດຽວ ຄົນ ໂອ້ຍ ໂອ້ຍ ມັນກໍເມື່ອຍຕິ. ໄປຫາໝໍບ້ານບໍ່? ມາກິນເຂົ້າພີ້ເດີ ມາກິນເຂົ້າພີ້ເດີ. ບ້ານຢູ່ເຮືອນໃນໝ່ອງພຸ້ນ ເພິ່ນເຮັດແລ້ວເດີ. ຄືເຈົ້າກໍໝ່ອງແຕ່ພີ່ນ້ອງກັນເນາະ ມາຢູ່ໃກ້ກັນຈັ່ງຊີ້ນະ. ມີແຕ່ເຮືອນເປັນພີ່ນ້ອງກັນເນາະ. ລ່າສຸດເຮືອນພໍ່ໃຫຍ່ເລີນນັ້ນນະ. ແມ່ນບໍ່? ທາງລຸ່ມລົງໄປ. ໂອ້ ເຮືອນພໍ່ໃຫຍ່ເລີນຢູ່ເບື້ອງນັ້ນເນາະ. ອັນນີ້ເຮືອນບໍ່ ຖຽງບໍ່ແປັບ. ເອີ ຄືເປັນບໍ່ແປັບ ຖຽງຍາຍແຫຼຢູ່ຫັ້ນ. ເປັນນ້ຳຄືນນີ້ກໍບໍ່ມາອີກເລີຍນະ ກະວ່າບໍ່ຢູ່ວ່າຊັ້ນ. ທີ່ດິນເພິ່ນຫຼາຍພີ່ນ້ອງເອີຍ ລູກກໍຫຼາຍ ແບ່ງກັນຄົນລະ 10 20 ເຮັກຕາກໍຍັງບໍ່ເບິດ. ຢູ່ນຳກັນຫຼາຍຄົນກໍຊິນຳກັນເນາະ ແບບກິນພີ່ນ້ອງ. ມັນຢູ່ເຮືອນໃກ້ກັນ. ເອົາ ໜອງທາງພຸ້ນ ໝ່ອງເຮົາໄປນັ່ງກິນຢູ່ໂຮມມະຄໍ ຂຸດແລ້ວກໍຖົມນີ້ແຫຼະ. ຖົມແລ້ວບໍ່ ໜອງໂຕນັ້ນຫະ? ບໍ່ ບໍ່ໄດ້ຖົມ ວ່າຖົມພື້ນທີ່. ເອີ ໄດ້ຂ່າວວ່າເຈົ້າຊິໄປເຮັດເຮືອນຢູ່ຫັ້ນ ຄືບໍ່ໄປເຮັດຢູ່? ແມ່ນ ເຂົາບໍ່ເຮັດທາງລົງໃຫ້ຂ້ອຍຈັກເທື່ອ ຂ້ອຍເລີຍຕັດສິນໃຈມາເຮັດຢູ່ພີ້. ເອີ ໃກ້ກັນມັນມ່ວນ. ຈະໄປຢູ່ຫົວໄຮ່ໄປນາ ເພາະຫຍັງ ເພາະຍາມເອົາຜູ້ຊາຍມາ ເຂົາ ຍາດພີ່ນ້ອງກໍຊິບໍ່ຮູ້ເດ້. ເນາະ. ເວລາເອົາ ເອົາໃຜມາກໍໄດ້ເນາະ. ເວລາເອົາຜູ້ຊາຍມາກິນ ເຂົາເຈົ້າກໍບໍ່ຮູ້ເດ້. ຂ້ອຍລືມຖືນ້ຳ. ກໍໄດ້ມາຄັ້ງແລກພີ່ນ້ອງ ມາທຳຄວາມຮູ້ຈັກ ມານັ່ງກິນກັບເຂົາ ບ່າວນ້ອຍຢູ່ນີ້ຈົນວ່າຕີ 2 ຕີ 3. ຂັບເອົາກ່ອຍ. ບັນຍາກາດມັນດີເນາະ. ເອົາໄຟເອົາເຂົ້າມານີ້ເນາະ ໄຟຕໍ່ມາ ໄຟແຖວນີ້ເປີດແອໄດ້ຢູ່ບໍ່ເຈ້? ໄດ້ ໃນເຮືອນກໍຕໍ່ນີ້ລະ. ແຕ່ກີ້ຄືວ່າເປີດບໍ່ໄດ້ ມັນເປັນຫຍັງ ປິດແອບໍ່ໄດ້? ໃສ່ສາຍນ້ອຍ ດຶງສາຍນ້ອຍເຂົ້າມາ. ອາທອນບໍ່ຈ້າ ເພີ່ມໄຂມັນໃນເສັ້ນເລືອດ. ບໍ່ລະ ກິນເບຍຍັງ ຍອມຮັບເຈົ້າເດ້ ມື້ຄືນເຈົ້າກໍກິນເພື່ອຂ້ອຍ. ພື່ອງານຂ້ອຍ. ກິນຄັ້ງສຸດທ້າຍ ປົກກະຕິວ່າຊິເຊົາກິນເບຍນະ ມາແລ້ວເນາະ ຈັກຊິເຮັດຈັ່ງໃດເນາະ ບໍ່ກິນມັນກໍບໍ່ມ່ວນຫັ້ນນະ ນັ່ງເບິ່ງໝູ່. ຜູ້ໃດກິນເບິດເນາະ ເຮົາກໍຊິບໍ່ກິນ ແຕ່ບໍ່ຄື. ກິນ ເຮັດຕິກິນ ຄືມັນແຊບໆ ນັ່ງເຊີເລີຢູ່ ບໍ່ແມ່ນໄກ່ຖືກຫ່າ. ຕື່ນຂຶ້ນມາເຮັດຕັກຊອກຢູ່ວ່າຕິ. ມີແຕ່ກົ້ນມາເອົາຂ້າງເດີພີ່ນ້ອງ. ເມື່ອຄືນນີ້ເຕັ້ນບໍ່? ຕື່ນຂຶ້ນມານັ່ງສະຫງົບຢູ່. ອຳມາລາກໍແລ່ນອ້ອມເດີ່ນຢູ່. ແມ່ນບໍ່? ໃຜລາວເມົາລາວບໍ່ແກ້ເສື້ອລາວວ່າ ສາວລອຍວ່າ ຢ່າໃຫ້ກິນຫຼາຍເດີ ມັນຈະໄປເຫັນແກ້ສົ້ງແກ້ເສື້ອ. ເບຍເຜົາລາວດອກ. ຈະມາຕອນນັ້ນບາງປີກາຍ ແລ້ວເມົາແລ້ວໄປໂດດໜອງ. ໃຄແຕ່ວ່າຄືນນີ້ ມັນສູງໄດ໋ນະ ເຈົ້າລົງໄປເບິ່ງນະ ນ້ຳບັກສູງ. ເກີບຍັງດີຢູ່ ນ້ຳນະ ເກີບຍັງດີຢູ່ວ່າເກີບຂາດ ວິຖິ້ມປິວ. ນ້ຳນະ 5 ເມັດ ໂຕນລົງໄປນະບໍ່ເຖິງ. ເພິ່ນເປັນຫຍັງລະ? ເປັນບ້າ. ລະເມີ ນອນລະເມີ. ແລ້ວໄປນອນຢູ່ກະທ່ອມຕົວນັ້ນເດ້. ໂຕນໜອງວ່າຊັ້ນ. ເດີນໂຕນ ຕື່ນສາມາດເລີຍວ່າ ເພິ່ນວ່າ ຂ້ອຍໄປໂຕນນັ້ນລະ ມື້ຄືນນີ້ເກືອບຂ້ອຍຕາຍ ເພິ່ນວ່າ. ກິນຊີ້ນແຊບ ໆ ຫາກັນເມື່ອຄືນນີ້ ບ່າວສຸກມາໄຂຫາ ແມ່ມາລາໄປໃສ? ຈັກລາວໄປໃສເມື່ອຄືນ. ລາວແລ່ນອັນອ້ອມເດີ່ນຫຍັງວະ. ນອນ ບ່າວອາມກໍຈັກລັກເມືອຕອນໃດ ລັກເມືອແບບບໍ່ບອກເລີຍ. ເຈ້ອັນຕຸ້ຍໆ ກໍໄປຢັດ. ເອີ ເຈ້ຕຸ້ຍໆ ກໍຈັກເມືອຕອນໃດ. ກໍເມືອ ກໍເມືອ ເຈ້ຕຸ້ຍກໍບໍ່ອາມ ຄົນເຂົາຢູ່ບໍ່ດົນດອກ ເຂົາມີຜູ້ບ່າວນ້ອຍຖ້າຢູ່ເຮືອນ. ເອີ ລາວເປັນຄົນຕະຫຼົກເນາະ ອັນເຈ້ຕຸ້ຍໆ ຂ້ອຍມັກສຽງລາວ. ເອີ ຍັງນ້ອຍໆ. ອ້າຍເປັນຈັ່ງໃດ ກິນກາເຟ ກູນະກິນກາແຊບ ນອນຫຼັບຢູ່ ນອນໄດ້ຢູ່ ກູຊິແມ່ນນອນມ່ວນມາຫາກະຕື່ນ. ໄປເອີຍ ຄ່ຳນີ້ ກູມາແລ້ວເນາະ ລ້າງຕີນນຳ ກູບໍ່ຢາກແລ້ວ ກູຢາກຫຼັບ ຫຼັບແທ້ ຕື່ນມາແລ້ວກໍມີແຮງຍາວໆ ບໍ່ໄດ້ຄືແບບ ຄືບໍ່ໄດ້ເມົານີ້ເດ້ເນາະ. ຄືບໍ່ໄດ້ເມົາ. ມາ ມາ ມາກິນເຂົ້າ ມາເດີ ເອື້ອຍຄຳ ມາກິນເຂົ້ານຳກັນເດີ ເຂົ້າເດີ. ມີຍ້ອງ ຍ້ອງມຶງຢູ່ວ່າງາມ ງາມທັງໃຈດີ ງາມທັງໃຈດີ ເອີ ທັງງາມທັງໃຈດີ ແມ່ນ ກຽມເງິນໄວ້ເດີຊິຢືມ. ເວົ້າຫຼິ້ນ ໝູ່ພວກສະໜິດກັນ. ເອີ ຢູ່ ນ້ຳເປົ່າບໍ່ມີ. ກິນນ້ຳແດງກັບເຂົ້າສ່ຳຄົນຈີນ ຄົນຈີນເຂົາກິນແນວນີ້ລະ ເຂົາຕ້ອງມີນ້ຳມັນນະ. ແມ່ນບໍ່? ຕ້ອງມີນ້ຳມັນນະ ກິນກັບນ້ຳຊາ. ປາດ ຄືຊິອອກເຊເນາະ ແປັບດຽວ. ເຈ້ ຄັນຂອງຮອດໃຫ້ເຂົາສົ່ງໄປພຸ້ນກໍໄດ້ເດີ ຂ້ອຍຊິສົ່ງໃຫ້. ໄດ້ ໄດ້ ຂ້ອຍຊິໂອນຄ່າຝາກໃຫ້ເຂົາເດີ. ໝູ່ໃນນີ້ຝາກລົງໄປພຸ້ນກ່ອນເລີຍກໍດີເນາະ. ຂ້ອຍກໍເວົ້າຢູ່ ເຫັນເຈົ້າວ່າສັ່ງຂອງແລ້ວຄືຊິມາຮອດໄວແທ້ວ່າ. ອີຫຍັງກໍຄືເຮັດ ປົກກະຕິມື້ໜຶ່ງມັນຮອດເນາະ ບ້ານເຮົາເນາະ. ມື້ໜຶ່ງຍັງສອງມື້ສາມມື້ພຸ້ນ. ມື້ໜຶ່ງມີໃຊ້ຫະ. ຖ້າຂ້ອຍສັ່ງໃນເພຈນີ້ຍັງນະເດືອນໜຶ່ງ. ແມ່ນບໍ່? ສັ່ງນີ້ໃຊ້ອັນໜຶ່ງກໍຮອດ. ໂອ້ ອັນ ມື້ວ່າຊິໄປຫາໝໍ ໄປຈັກບໍ່ຢູ່. ລົງຄລິບບໍ່? ໂອ້ ມາ ມາ ມາກິນເຂົ້າ ກິນເຂົ້າ ທັງເຊົ້າທັງທ່ຽງ. ລວມກັນບາດດຽວເນາະ. ຄືນນີ້ກໍເມືອປາກັນແດ່. ບໍ່ອາມຕິດອກນີ້. ຈຶ່ງເມືອຕອນໃດ? ໃຜ? ລັກເມືອແລ້ວກໍ ໃຜ? ບໍ່ອາມກັບ ບໍ່ເອື້ອ ບໍ່ເອື້ອ ແມ່ນ ແລ້ວກໍບໍ່ໄດ້ກິນເລີຍ ກິນຫອຍ ກິນແຕ່ເບຍ ໂອ້ຍ ພະເພິ່ນຍົກເລີຍ ຕາຍ ຕາຍ ເພິ່ນວ່າ ຕາຍ ຕາຍ ເຂົາໜີ ສອງຄົນນະ ຈົນໜີມານັ່ງຢູ່ຫຼັງບ້ານ ເຂົາປົບ ເຂົາວ່າປົບພະເຢຊູ ເຂົາວ່າ ບ່າວສຸກຈັດການບໍ່ມື້ຄືນນີ້ ເຈ໋ບໆ ກັບ ເອົາໄວ້ກໍມາ ເຈົ້າຊິເກັ່ງສ່ຳໃດເພິ່ນວ່າ ສຸດທ້າຍ ປາດ ຂອງກິນເພິ່ນພີ່ນ້ອງ ມີແຕ່ແນວແຊບໆ ກິນເບິດຕິ ສີມືອັນ ເຫັນໃຈຄົນຕື່ນລຸກແຕ່ເຊົ້າມາເຮັດຕິ ແຕ່ອີ່ຕົນ ສີມືພໍ່ ນອນກໍບໍ່ໄດ້ງອນ ລຸກແຕ່ເຊົ້າມາເຮັດ ບໍ່ ສີມືອ້າຍຄຳບອນ ຄຳບອນ ຢາກໃໝ່ໆເດ້ນີ້ເດີ ນີ້ເຫັນບໍ່ ນີ້ເຫັນບໍ່ ແຕ່ຖ້າວ່າຊິເອົາເມຍ ບໍ່ແລ້ວ ເດົາບໍ່ເປັນ ເດົາບໍ່ເປັນ ມາກິນເຂົ້າຢູ່ອັນນີ້ເນາະພີ່ນ້ອງ ກະທ່ອມ ໝ່ອງລ້ຽງປາເນາະ ໝ່ອງຮັບແຂກເນາະ ນັ່ງຫຼິ້ນ ເຂົາເຈົ້າເຮັດເຮືອນໃໝ່ຫຼາຍຢູ່ນີ້ ຈະຕັດຜົມສັ້ນນະ ຈົ່ງໄປກິນເຫັດ ຈົ່ງໜວດໜ້ອຍໜຶ່ງ ໂອ້ຍ ເທ່ຫຼໍ່ ຈະຄືເທ່ຕຸ້ຍໆເລີຍນີ້ ລອງກັບໂຕກັບໃຈຕິ ມື້ໜຶ່ງ ຍັງຈົບ ມ.3 ລົງເທດ ປ່ອຍຜົມຍາວເລີຍ ຮັກຜູ້ບ່າວແລ້ວບໍ່ສົມຫວັງ ບັນຍາກາດດີເນາະ ຢູ່ນີ້ ເສຍໂຕແຕ່ຢູ່ບ້ານຕັ້ງແຕ່ອາຍຸ 12 ເຂົາເຮັດຈັ່ງໃດຄືເສຍໂຕ? ໂດນອັນອາຈົວຂົ່ມຂືນ ປະສົບການໂຊກໂຊນນີ້ ຈົວຂົ່ມຂືນ ບາບເດ້ເຈົ້າ ກິນອາຈົວ ບໍ່ມີຈ້າ ນີ້ນະ ບໍ່ ຈະບໍ່ໄດ້ຜົວຈັກເທື່ອ ເຮົາເຮັດບຸນນຳພະນຳເຈົ້າໄດ້ບຸນກະດອກ ຊ່ອຍໃຫ້ພະມີຄວາມສຸກ ກິນເຂົ້າກັນພີ່ນ້ອງ ພື້ນພະເພິ່ນເຈື່ອຊິບາບ ຄັກອີ່ຫຼີເນາະ ແບບກວດແບບ ຢູ່ໃນເຮືອນນັ້ນ ເຮັດກະແດມສົ່ງຂາຍເດ້ ໂອ້ ຄັກເນາະ ເຂົາວ່າລາວເຮັດອີ່ຫຍັງ ແນມໄປເອົາກະແດມ ກະແດມລົດອີ່ຫຍັງວະ ວານິລາບໍ່? ກະທິ ກະທິ ກະມີຫຼາຍແບບ ແຊບນະ ຫຼາຍເຈົ້າ ຍັງມາລັກເອົາສີ່ຫ້າເຈົ້າ ເດັ່ນແຂ້ວ ບັນຍາກາດດີເນາະ ມື້ນີ້ບໍ່ແດດ ບໍ່ແດດແຮງ ໄປມາເບິ່ງສວນໜອງປາເນາະພີ່ນ້ອງ ເຮົາລ້ຽງປາ ລ້ຽງແບບນີ້ແຫຼະຄັກສຸດ ເອົາໄປໃຫ້ຊ້າງກິນກ່ອນ ລ້ຽງປາເນາະ ອູ້ ນີ້ເດ້ ເບິ່ງໃສ່ເບິ່ງພີ່ນ້ອງ ມັນໄລ່ກັນມາຢ່ານີ້ ເຂົາເຈົ້າເຮັດເຮືອນເນາະ ເຮືອນຫຼັງໃໝ່ ເອີຍ ຢູ່ບ້ານກະແດມ ເຂົາຕື່ນ ເອົາກະແດມໄປໃຫ້ຊ້າງ ປູກດອກໄມ້ງາມທີ່ສຸດ ດອກອັນນີ້ງາມໃດ ເຂົາເອີ້ນວ່າດອກອີ່ຫຍັງວະ ດອກຕາເວັນ ດອກ ບັນຍາກາດແບບນີ້ ໄປເຮັດແບບນີ້ແລ້ວສຸກຢູ່ບ້ານ ມຶງຊື້ກະທ່ອມອັນນີ້ນີ້ ກະທ່ອມໄມ້ໄຜ່ຄືລາວນີ້ ເປັນຕາມ່ວນ ລາຄາບໍ່ໄດ້ຖືກໆເລີຍນີ້ ຮູ້ຢູ່ ຫຼາຍລ້ານເຕີບ ເປັນໝື່ນພຸ້ນນະ 5-6 ລ້ານ ນີ້ພີ່ນ້ອງ ປະມານນີ້ເນາະ ບັນຍາກາດຢູ່ບ້ານເຈ້ອຳມາລາ ປູກດອກໄມ້ ເຄື່ອງປູກລາວກໍຫຼາຍໆ ລາວປູກຜັກບົກເລີຍ ອັນນີ້ມະເຂືອຫຳໝາກ ກິນເຂົ້າແລ້ວແລ້ວເນາະ ໄມ້ຕົວນີ້ສັກລຳໄຍ ໄມ້ອີ່ຫຍັງວະ ໃສ ໄມ້ໄຜ່ຫວານບໍ່ນີ້ ນີ້ນະ ໄມ້ໄຜ່ຫວານ ບໍ່ແມ່ນໄມ້ໄຜ່ຫວານ ມັນຊິເປັນຫຍັງກັນ ລາວຊິຈັກໄມ້ຫຍັງຊະ ຕົ້ນໄມ້ກົກໄຜ່ຕົວຫວານແບບຄືປາກຊ່ອງ. ໂອ້ ໄມ້ໄຜ່ບານ ເນາະ. ກິນເຂົ້າແລ້ວ ບ່າວສຸກຊິພາສາວຕີບເດີນທາງອອກມາບ້ານຈັກໂມງ? ປະມານຊ່ຳບ່າຍໂມງເຮົາກໍອອກກໍໄດ້. ບ່າຍໂມງ ເກັບຂອງເກັບຫຍັງ. 11 ໂມງປາຍ ໃນຕອນນີ້. ຮອດບ້ານກໍພໍດີຕອນແລງ. ຕື່ນຄ່ຳ ຄ່ອຍຊິເມືອພີ່ນ້ອງ. ອອກໄປກິນກາເຟອີກເນາະ. ໃຫ້ມັນບໍ່ງ່ວງນອນ. ຂັບລົດຕ້ອງກິນກາເຟແລ້ວກູ. ໄປ ແລ້ວພໍ້ກັນຕອນຊິກັບກ່ອນ.